ພຸ້ນລະກະຊິໄດ້ພາຄອບຄົວເນາະ ທັງອັນນ້ອງສີພະຈັນເນາະ ຫຼືພໍ່ລູກຫ້າ ໄປຊື້ເຂົ້າຂອງຕໍ່ເດີ. ມື້ນີ້ກະງົບປະມານກະຊິເປັນຂອງທາງອັນແມ່ຕູ້ USA ເດີ. ໂດຍ. ຜູ້ທີ່ວ່າອຸປະຖຳເນາະ. ໂດຍ. ເພິ່ນກໍອຸປະຖຳທັງສອງຄອບຄົວນີ້ແຫຼະເນາະ ທັງອ້າຍໝື່ນແດ່ ທັງຊຸມເຈົ້າແດ່ເດີ. ໂດຍ. ນີ້ແຫຼະ ຄືເພິ່ນຜູ້ທີ່ໃຫ້ເນາະ ເພິ່ນກໍບໍ່ໄດ້ເລືອກຊ່ວຍເດີ ທາງແມ່ຕູ້ ເພິ່ນກໍຊ່ວຍເບິດ ອັນນ່າ ຫຼາຍໆໝຸ່ງຫຼາຍໆບ່ອນເນາະ. ໂດຍ. ບໍ່ໄດ້ຊ່ວຍແຕ່ພຽງອັນຊຸມເຈົ້າເນາະ. ໂດຍ. ຊ່ວຍທັງບ່າວຫຼ້ານຳແດ່ເນາະ ຊ່ວຍຄ່າຢູ່ຄ່າກິນ ຄ່ານ້ຳມູກນ້ຳມັນເນາະ. ໂດຍ. ທີ່ຜ່ານມາກໍເຮັດໃຫ້ບ່າວຫຼ້າມີນ້ຳມູກນ້ຳມັນລົດຫັ້ນແຫຼະ ໄດ້ໄປຖ່າຍຊຸມເຈົ້າຄືເກົ່າຫັ້ນແຫຼະເດີ. ໂດຍ. ເນາະ ເພິ່ນກໍຊ່ວຍທາງອັນສາຍບຸນເນາະ. ໂດຍ. ຊ່ວຍທາງຄົນທຸກຍາກ ແຕ່ວ່ານັບທີ່ເພິ່ນຊ່ວຍມານີ້ກະ ເວົ້າແລ້ວມູນຄ່ານີ້ບໍ່ແມ່ນເປັນສອງສາມແສນຫຼຽນແລ້ວບໍ່ຈັກເນາະ. ໂດຍ. ເຂົາວ່າເຮັດເຮືອນເຮັດຊານກໍໄດ້ເປັນຫໍປາສາດໃຫຍ່ໆນະ. ໂດຍ. ເນາະ. ໂດຍ. ດີໃຈບໍ່ສຸຍມື້ນີ້? ດີໃຈ ນ້ອງກໍດີໃຈຫຼາຍໆ. ໄປເລືອກເອົາບັດເສື້ອຜ້າໃໝ່ເດີ ຄົນລະໂຕເດີ. ມັກບໍ່ເສື້ອແຂນຍາວ? ຮະ? ມັກໂຕໃດກໍເລືອກເອົາ ເສື້ອແຂນຍາວເລືອກເອົານ້ອງສຸຍ. ຊຸດນັ້ນນະ. ເອົາຊຸດນັ້ນ ໂອເຄ ເລືອກເອົາໄປເລີຍ ເອົາໄວ້. ປະໄວ້ນີ້ ເອົາຄົນລະຊຸດເດີ. ເລືອກຄົນລະຊຸດ. ເອົາຢີນເດີ. 28 ພໍດີຢູ່ດອກຂອງເຈົ້າ 27 ກໍຍັງໄດ້ຢູ່ພຸ້ນເຈົ້າ. ພໍດີຊະເນາະ. ໜ້າວາລາຊິເອົາໝວກໃຫ້ນຳເດີ. ໝວກຄຸມໜ້າເວລາເຮັດເຕົາຖ່ານນະເດີ. ນີ້ຜ້າຂົນໜູນຳແດ່ນີ້ ນ້ອງເອີຍ. ຫ້າຜືນເນາະ. ບາດນີ້ຊິໃຫ້ທາງອັນນ້ອງເພິ່ນລອງເບິ່ງໝວກ. ເອົາລອງເບິ່ງໝວກດູລູກ. ມັກບໍ່ໝວກອັນນີ້ນີ້? ອັນນີ້ເດີ. ເອົາລອງໃສ່ເບິ່ງທຸກໆຄັ້ງ. ປິດໜ້າບາດນີ້. ວ່າຊີ້ແຫຼະເດີ. ແມ່ນບໍ່ເອື້ອຍ? ນີ້ ນີ້ໆ ພີ່ນ້ອງເອີຍ ກະພໍດີໄດ້ລອງກັນແບບຊີ້ເບິດທຸກຄົນເດີ. ຄັກບໍ່ບາດນີ້? ເວລານະ ເຮົາໃສ່ຜ້າປິດປາກນຳເດີ. ເຂົາວ່າມັນຮ້ອນແຮງໆ ເຮົາຫາຍໃຈບໍ່ອອກກະ ອັນ ໃສ່ແຕ່ໂຕນີ້ເນາະ ເຮົາບໍ່ໃສ່ປິດປາກເອົາ. ບໍ່ເຂົ້າເຕົາ. ເອົາ ສອດອອກມາບາດນີ້. ຖ້າມັນຮ້ອນຫຼາຍກະ ນີ້ໆ ໃຫ້ພໍ່ເພິ່ນລອງດູໂຕນີ້ຫາ. ໃສ່ຕັດເຮັດເຕົາ. ກະງາມເນາະ. ໃສ່ແລ້ວຊັກໄວ້ເດີບາດນີ້. ປິດປາກປິດຕາ. ອັນລະ 40-50 ພຸ້ນແຫຼະ ແມ່ນຖືກໆເດ້ນະ. ໂອເຄ ພີ່ນ້ອງເອີຍ ຕໍ່ຈາກຄລິບທີ່ແລ້ວເນາະ ທາງວາລາກະໄດ້ມອບເງິນໃຫ້ທາງອ້າຍໝື່ນລຽບຮ້ອຍແລ້ວເນາະ ແຕ່ວ່າເພິ່ນບໍ່ທັນໄດ້ກັບເນາະພີ່ນ້ອງ. ວາລາກະໄດ້ພາກັນຍໍເຂົ້າຍໍນ້ຳໃສ່ເພິ່ນເນາະ ກະບໍ່ມີຫຍັງເນາະພີ່ນ້ອງເອີຍ. ປາກະປ໋ອງທີ່ທາງອັນວາລາເກັບໄວ້ ທາງແມ່ຕູ້ນົງຄຳບຸນເຮືອງເພິ່ນໃຫ້ແບ່ງກັບສາວລີທີ່ຜ່ານມາ ວາລາກໍບໍ່ຄ່ອຍໄດ້ກິນ ກໍໄດ້ເອົາມາຍໍສູ່ເພິ່ນຕໍ່ອີກເນາະ. ຕໍ່ແລ້ວກໍໄດ້ກິນເຂົ້າທ່ຽງເຂົ້າຫຍັງ ແລ້ວກໍອາກາດມັນຮ້ອນ ກໍບໍ່ທັນໄດ້ກັບເນາະ ອ້າຍໝື່ນເນາະ. ເອົາ ສະບາຍດີ ສະບາຍດີ ທາງລູກຊາຍເນາະ ແລ້ວກໍ ເອົາ ສະບາຍດີທາງຄອບຄົວ ສະບາຍດີ ໂດຍ ຄອບຄົວນ້ອງສີພະຈັນນຳແດ່ເນາະ. ພາກັນກິນເຂົ້າກິນນ້ຳເບິດແຫຼະເນາະ ຈະໄດ້ອອກມາເນາະ. ແຕ່ວ່າທາງຄອບຄົວອ້າຍໝື່ນເນາະ ວາລາກໍໄດ້ຍໍເຂົ້າຍໍນ້ຳເພິ່ນເນາະ. ບາງຄົນກໍກິນມາແຕ່ເຮືອນແຫຼະເນາະ ບາງຄົນກໍບໍ່ທັນໄດ້ກິນກໍກິນເນາະ. ແລ້ວກໍວາລາກໍຊິໄດ້ຍໍເຂົ້າທາງອັນນາຕໍ່ອີກພີ່ນ້ອງເອີຍ ລົດເຈາະນ້ຳບາດານຕໍ່ອີກເນາະ. ເອົາ ບັດນີ້ກໍໃຫ້ມັນແດດອ່ອນກ່ອນ ມີເດັກນ້ອຍນຳເນາະ ຈັ່ງເມືອ. ເພາະແດດແຮງອີ່ຫຼີຕອນນີ້ ອາກາດຕອນທ່ຽງເນາະ. ແມ່ນແຫຼະ. ມັນກໍມີເດັກນ້ອຍນຳແດ່ພີ່ນ້ອງເອີຍເນາະ ເດັກນ້ອຍກິນນົມກິນນົມນຳແດ່ເນາະ. ເອົ້າ ວາລາກໍຊິບໍ່ໄດ້ຖ່າຍຊັດເຈນເນາະ. ແມ່ນແຫຼະ. ວາລາກໍຊິໄດ້ພາຄອບຄົວເນາະ ທາງອັນນ້ອງສີພະຈັນເນາະ ຫຼືວ່າພໍ່ລູກຫ້າ ໄປຊື້ເຂົ້າຂອງຕໍ່ເດີ. ໂດຍ. ມື້ນີ້ກະງົບປະມານກະຊິເປັນຂອງທາງອັນແມ່ຕູ້ USA ເດີ. ໂດຍ. ຜູ້ທີ່ວ່າອຸປະຖຳເນາະ. ໂດຍ. ເພິ່ນກໍອຸປະຖຳທັງສອງຄອບຄົວນີ້ແຫຼະເນາະ ທັງອ້າຍໝື່ນແດ່ ທັງຊຸມເຈົ້າແດ່ເດີ. ໂດຍ. ນີ້ແຫຼະ ຄືເພິ່ນຜູ້ທີ່ໃຫ້ເນາະ ເພິ່ນກໍບໍ່ໄດ້ເລືອກຊ່ວຍເດີ ທາງແມ່ຕູ້ ເພິ່ນກໍຊ່ວຍເບິດ ອັນນັ້ນ ຫຼາຍໆໝຸ່ງຫຼາຍໆບ່ອນເນາະ. ໂດຍ. ບໍ່ໄດ້ຊ່ວຍແຕ່ພຽງອັນຊຸມເຈົ້າເນາະ. ໂດຍ. ຊ່ວຍທັງບ່າວຫຼ້ານຳແດ່ເນາະ ຊ່ວຍຄ່າຢູ່ຄ່າກິນ ຄ່ານ້ຳມູກນ້ຳມັນເນາະ. ໂດຍ. ທີ່ຜ່ານມາກໍເຮັດໃຫ້ບ່າວຫຼ້າມີນ້ຳມູກນ້ຳມັນລົດຫັ້ນແຫຼະ ໄດ້ໄປຖ່າຍຊຸມເຈົ້າຄືເກົ່າຫັ້ນແຫຼະເດີ. ໂດຍ. ເນາະ ເພິ່ນກໍຊ່ວຍທາງອັນສາຍບຸນເນາະ. ໂດຍ. ຊ່ວຍທາງຄົນທຸກຍາກ ແຕ່ວ່ານັບທີ່ເພິ່ນຊ່ວຍມານີ້ກະ ເວົ້າແລ້ວມູນຄ່ານີ້ບໍ່ແມ່ນເປັນສອງສາມແສນຫຼຽນແລ້ວບໍ່ຈັກເນາະ. ໂດຍ. ເຂົາວ່າເຮັດເຮືອນເຮັດຊານກໍໄດ້ເປັນຫໍປາສາດໃຫຍ່ໆນະ. ໂດຍ. ເນາະ. ໂດຍ. ຖືວ່າເພິ່ນກໍບໍ່ໄດ້ອັນນ່າ ຕິດໃຈວ່າຢາກໄດ້ຂອງຄືນຈັ່ງຊັ້ນຈັ່ງຊີ້ ຂໍແຕ່ວ່າເປັນຄົນດີ. ໂດຍ. ເພິ່ນຢາກຊ່ອຍໃຫ້ມີຢູ່ມີກິນເນາະ. ໂດຍ. ຊ່ອຍໃຫ້ມີເຂົ້າກິນ ມີບ່ອນຢູ່ອາໄສທີ່ໝັ້ນຄົງເນາະ. ໂດຍ. ແລ້ວກະຊ່ອຍມີເສື້ອຜ້າໄດ້ນຸ່ງກັນເນາະ. ໂດຍ. ຍົກຕົວຢ່າງຄືມື້ນີ້ກະຊິໄດ້ພາຊຸມເຈົ້າໄປຊື້ເສື້ອຜ້າແຫຼະເນາະ. ໂດຍ. ເນາະ ອັນນີ້ກໍຄືຄຸນງາມຄວາມດີຂອງເພິ່ນເດີ ທີ່ເພິ່ນໄດ້ເຮັດໄວ້ກັບຄອບຄົວຄົນທຸກຍາກຫຼາຍໆໝ່ອງຫຼາຍໆບ່ອນເນາະ. ໂດຍ. ແຕ່ວ່າຂະໜາດຕົວເພິ່ນເອງເນາະ ວ່າຊັ້ນຊະ. ໂດຍ. ນອນຢູ່ໃນໂຮງໝໍເນາະ. ໂດຍ. ໄປໂຮງໝໍສ່ຳໄປນາ ວ່າຊັ້ນນະ. ໂດຍ. ເຂົ້າອອກ ເຂົ້າອອກ ເພິ່ນຍັງອັນເປັນຫ່ວງເນາະ ທາງຄອບຄົວຊຸມເຈົ້າ ຄອບຄົວອ້າຍໝື່ນເນາະ. ເພິ່ນໂທມາ ເພິ່ນກໍຖາມແຕ່ເລື່ອງວ່າ ເຂົາເປັນຈັ່ງໃດແດ່ ມີຫຍັງກິນແດ່ ແຕ່ວ່າເຮັດຕາມຈຸດປະສົງ ອັນແມ່ບອກເດີ ວາລາກໍເຮັດຕາມຈຸດປະສົງເພິ່ນເດີ. ໂດຍ. ເນາະ ມີແຕ່ວ່າສິ່ງທີ່ເພິ່ນເຮັດໄປນີ້ ຢາກຊ່ວຍຊຸມເຈົ້າມີຢູ່ມີກິນ. ໂດຍ. ຊ່ວຍລູກໆເຈົ້າມີເຂົ້ານ້ຳກິນ ມີບ່ອນຢູ່ທີ່ໝັ້ນຄົງ ມີເຄື່ອງຂອງຄືຊາວບ້ານເຂົາເນາະ. ໂດຍ. ທີ່ຜ່ານມາເຮົາບໍ່ມີໂອກາດແມ່ນບໍ່? ໂດຍ. ເນາະ. ໂດຍ. ແລະບາດນີ້ເຮົາກໍໄດ້ຮັບໂອກາດແລ້ວເນາະ ທຳໂອກາດນີ້ໃຫ້ດີທີ່ສຸດ. ໂດຍ. ສູ້ໆຕໍ່ໄປເນາະ. ສູ້ໆຕໍ່ໄປ. ວາລາກໍມື້ນີ້ກໍພາລະກິດກໍຄືຊື້ອັນໝວກເນາະ ໝວກແກັບ ແບບວ່າປິດໜ້າ. ໂດຍ. ເຮັດວຽກເຮັດງານເນາະ. ໂດຍ. ສົ້ງເສື້ອເນາະ. ໂດຍ. ຜ້າຂົນໜູ. ໂດຍ. ອັນນ່າ ມາມ່າ ໄຂ່. ໂດຍ. ເນາະ ສ່ຳງົບເຮົາມີເນາະ. ໂດຍ. ສູ້ຕໍ່ໄປເດີ. ຈະສູ້ໆຕໍ່ໄປ. ເອົາ ໂອເຄ ບາດນີ້ພ້ອມເດີນທາງແລ້ວບໍ່? ພ້ອມ. ທາງເຂົາອ້າຍໝື່ນກໍໃຫ້ເພິ່ນພັກຜ່ອນກ່ອນເນາະ. ຊຸມເຈົ້າກໍໄປໃກ້ໆນີ້. ໂດຍ. ກໍໄປຊື້ເລີຍ ດຽວຊຸມເຈົ້າກໍຊິໄດ້ອັນນ່າ ໄປຊ່ອຍເຂົາເຈາະນ້ຳອີກ. ໂດຍ. ໄປຂົນນ້ຳແມ່ນບໍ່? ໂດຍ. ເພາະວ່າຂົນນ້ຳ ຂອງວາລາກໍແລ້ວພໍດີເລີຍເນາະ. ໂດຍ. ຈ້ອຍວາລາກໍຊິມາຈ່າຍເງິນໃຫ້ເພິ່ນເນາະ. ໂດຍ. ຄືໝາຍຄວາມວ່າວາລາດາວເພິ່ນ. ໂດຍ. ດາວເພິ່ນ ເພາະວ່າຖ້າເຮົາໃຫ້ໄປເບິດ ເຮົາກໍບໍ່ມີເງິນຫັ້ນນະ. ໂດຍ. ເພາະວ່າເຮົາຊິໃຫ້ເພິ່ນແຄ່ 3 ລ້ານ. ໂດຍ. ດາວຈັກເດືອນສອງເດືອນເວົ້າກັນແລ້ວກັບເພິ່ນເດີ. ໂດຍ. ຊຸມເຈົ້າກໍຄືທາງວາລາມີເງິນສົດຈ່າຍຂອງຊຸມເຈົ້າເດີ. ໂດຍ. ເອົາ ສູ້ໆຕໍ່ໄປບັດນີ້. ໂດຍ ອ້າຍ ໂດຍ. ໄປ ພ້ອມ. ພ້ອມ ໄປ. ໄປ ນ້ອງສຸຍ. ໄປ ນ້ອງສຸຍ. ໂອ້ ເອົາ ສະບາຍດີ ລືມ. ນ້ອງອັນນ່າເນາະ ມາເບິດທຸກຄົນເນາະ. ມາໝົດ. ນ້ອງສີພະຈັນເຜົາກາ. ໂອ້ ນ້ອງສີພະຈັນຄົນໃຫຍ່ບໍ່ມາ? ໂດຍ. ໂອເຄ ໂອເຄ ສະໄປ. ໂອເຄ ໄປພໍ້ກັນຢູ່ຕະຫຼາດພຸ້ນແຫຼະພີ່ນ້ອງເອີຍ. ບາດນີ້ກໍຄືເພິ່ນກໍຂີ່ລົດໄຖມາເນາະ ຢືມລົດໄຖທາງພີ່ນ້ອງເພິ່ນມາ. ເອົາ ໂອເຄ ພີ່ນ້ອງເອີຍ ວາລາຊິພາກັນໄປພົບພໍ້ຢູ່ຕະຫຼາດເນາະ. ທາງນ້ຳບາດານກະຮຽບຮ້ອຍລະພີ່ນ້ອງເອີຍ ເພິ່ນກຳລັງກຽມໃສ່ໄດເນາະ. ກະເຮັດຕິດກັບອັນນ່າ ບ່ອນທີ່ພັກບ່າວພອນເນາະ. ນີ້ເນາະພີ່ນ້ອງ. ໂອເຄ ໄປພົບພໍ້ກັນຢູ່ຕະຫຼາດເລີຍພີ່ນ້ອງເອີຍ. ພາກັນມາຊື້ຂອງລະບາດນີ້ ແດດເນາະ. ກາງຮົ່ມນຳ. ເອົ້າ ເລືອກເອົາເດີ ບາດນີ້ຮອດແລ້ວ. ພຸ້ນພີ່ນ້ອງເອີຍ ມາຮອດຮ້ານຄ້າແລ້ວບາດນີ້ເນາະ. ວາລາກໍຊິເຮັດຕາມຈຸດປະສົງ ທາງຜູ້ໃຫຍ່ເພິ່ນກ່ອນເນາະ. ນີ້ນະ ເລືອກເອົາ ຢາກໄດ້ແບບໃດເຈົ້າເລືອກເອົາເດີ. ເອົາ ສະບາຍດີອີກຄັ້ງໜຶ່ງ. ໄປບາດນີ້ ພຸ້ນແຫຼະ ໂຫ ຫັ້ນ ພີ່ນ້ອງເອີຍ ດຽວຊິພາໄປເບິ່ງນ້ອງໆເພິ່ນເລືອກເສື້ອຜ້າ ແລ້ວກໍທັງພໍ່ທັງແມ່ນ້ອງສີພະຈັນ. ລາວກໍວ່າເອົາໝົດເລີຍ. ຫື? ເອົາໝົດເລີຍ. ນາງຊຸຍບອກວ່າເອົາໝົດເລີຍ. ນາງຊຸຍບອກວ່າເອົາເບິດເລີຍ. ໂດຍ. ອໍ ໂທ້ ນາງຊຸຍເໝົາເລີຍ. ແຖມເໝົາເລີຍ ມື້ນີ້ເໝົາເລີຍ. ດີໃຈບໍ່ຊຸຍມື້ນີ້? ດີໃຈ ນ້ອງກໍດີໃຈຫຼາຍໆ. ໄປເລືອກເອົາບັດເສື້ອຜ້າໃໝ່ເດີ ຄົນລະໂຕເດີ. ມັກບໍ່ເສື້ອແຂນຍາວ? ຮະ? ມັກໂຕໃດກໍເລືອກເອົາ ເສື້ອແຂນຍາວເລືອກເອົາ ນ້ອງຊຸຍ. ຊຸດນັ້ນນະ. ເອົາຊຸດນັ້ນ ໂອເຄ ເລືອກເອົາໄປເລີຍ ເອົາໄວ້. ປະນີ້ກໍໄດ້. ປະໄວ້ນີ້ ເອົາຄົນລະຊຸດເດີ. ເລືອກຄົນລະຊຸດ ເພາະວ່າລະທີ່ເຫຼືອກໍຊິໄດ້ຊື້ອາຫານໃຫ້ນຳແດ່. ເລືອກເອົາ. ເອົາໄປເລືອກເອົາໄປ. ນີ້ຊຸດກາງນີ້ແຫຼະ. ໄດ້ນີ້ ສົ່ງເດັກນ້ອຍນີ້. ນີ້ມາເອົາແບບຊີ້ກໍໄດ້ນີ້ ນີ້. ງາມໄດ໋ນີ້. ໄດ້ຊຸດນ້ອຍນີ້ ເອົາໄປເລືອກຂ້າງໜ້ານີ້. ສົ່ງແບບນີ້. ເອົາ ພີ່ນ້ອງ ສົ່ງແບບນີ້ນະ. ເອົາບໍ່? ມັກບໍ່ສົ່ງລາຍ? ເຈົ້າມັກສົ່ງຢີນບໍ່? ຖ້າເລືອກເອົາ. ເອົາ ມັກເສື້ອຢີນ ສົ່ງຢີນ ພີ່ນ້ອງເອີຍ ເນາະ. ມື້ໜ້າຊື້ສົ່ງຂາສັ້ນໃຫ້ເພິ່ນ ພີ່ນ້ອງ ເພິ່ນບໍ່ມີສົ່ງຂາຍາວ. ມື້ນີ້ກໍເລີຍຊິຊື້ສົ່ງຢີນໃຫ້ເພິ່ນມື້ນີ້. ເອົາຢີນເດີ. ນີ້ 28. 28 ໄດ້ດອກ. ພໍດີຢູ່ດອກຂອງເຈົ້າ 27 ກໍຍັງໄດ້ຢູ່ພຸ້ນເຈົ້າ. ຊື້ແຕ່ 28 ໄດ້ ພໍດີຊະເນາະ. ໃສ່ຖົງໃຫ້ຊື້ອີກ. ເອົາເສື້ອໃຫ້ລາວໂຕໜຶ່ງ. ເອົາແຕ່ຊຸດກິລາເລີຍບະລະ ມັນກໍບໍ່ໄດ້ແພງ. ເອົາມາຊະຊຸດໜຶ່ງ. ນັ້ນແຫຼະ ເອົາຊຸດກິນຮ່ວມ. ກໍຊິເຈົ້າຄືບໍ່ເອົາຊຸດກິລາ ເອົາຊຸດກິລານຳຈ້ະ. ໄດ້ ເອົາສົ່ງຂາຍາວໂຕນີ້ເນາະ. ໂອເຄ ເອົາໄປຊະ. ເອົາມາ ເອົາກອງໄວ້ນີ້ເນາະ. ວາງໄວ້. ເອົາຫຍັງອີກບາດນີ້? ໄປເອົາ ພີ່ນ້ອງເອີຍ. ນ້ອງລຸຍ ເອົາບໍ່ສົ່ງຢີນ? ເຈົ້າໄດ້ແລ້ວບໍ່? ເຈົ້າຊິເອົາບໍ່ສົ່ງຢີນໂຕໜຶ່ງ? ໄປເອົາໄປຊະ. ບໍ່ ສົ່ງຢີນມາເລີຍ. ໄປເອົາ. ອັນນ່າ ວາລາຊິເອົາໝວກໃຫ້ນຳເດີ. ໝວກຄຸມໜ້າ ເວລາເຮັດເຕົາຖ່ານນະເດີ. ນີ້ຜ້າຂົນໜູນຳແດ່ນີ້ ນ້ອງເອີຍ. ຫ້າຜືນເນາະ. ມື້ໜ້າເຈົ້າໄດ້ເນາະ ສອງຜືນແມ່ນບໍ່? ຜ້າຂົນໜູນີ້ ເພາະວ່າວາລາໄປແຈກຢູ່ທີ່ເຮືອນຊາວລີເນາະ. ໄດ້ແລ້ວ ໄດ້ແລ້ວເນາະ. ກໍເລີຍວ່າຍັງເຫຼືອລູກເຈົ້າບໍ່ທັນໄດ້ໄດ້ຈັກຄົນເນາະ. ໃຫ້ຄົນລະຜືນເດີ. ໂດຍ. ເອົາ ອັນນີ້ກໍເປັນຈຸດປະສົງຂອງທາງແມ່ຕູ້ເພິ່ນເນາະ. ໝວກ ເຈັດໃບ. ເອົາໝວກທີ່ວ່າຄຸມໃບໜ້າເດີ. ເອົາມາໃຫ້ຊຸມເຈົ້າເວລາອັນ ເອົາອັນນ່າ ເອົາຟືນເຂົ້າເຕົາ ແລ້ວກໍເອົາຟືນອອກຈາກເຕົາ. ແມ່ນ ເອົາຖ່ານອອກຫັ້ນແຫຼະ. ແມ່ນ ມັນຈັ່ງໄດ້ໃສ່ໝວກ. ແລ້ວປິດໜ້າປິດຕາບໍ່ໃຫ້ຝຸ່ນເຂົ້າ. ແລ້ວກໍມີຜ້າປິດປາກນຳເດີ. ຖ້າເຮົາເຮັດແບບຊັ້ນ ເຮົາກໍຊິມີສຸຂະພາບດີ. ໂດຍ. ບໍ່ຕ້ອງເຈັບເປັນ ຖ້າເຈັບເປັນແລ້ວປອດດຳເລີຍໄດ໋ ຝຸ່ນເນາະ. ໂດຍ. ຝຸ່ນລະອອງອັນຕະລາຍ. ນີ້ພີ່ນ້ອງເອີຍ ໝວກ ແບບຊີ້ແຫຼະ. ລອງສວມເບິ່ງດູເຈົ້າ. ຄືບໍ່ເອົາເປັນລາຍທະຫານໃຫ້ລາວ ມັນປິດໜ້າຄືກັນ. ເອົາຜູ້ຊາຍລາຍທະຫານ ອັນນີ້ຂອງຜູ້ຍິງ ຂອງເດັກນ້ອຍ. ມີແຕ່ຫົກອັນ ແລ້ວເອົາແບບໃຫ້ລາວອັນໜຶ່ງ. ອ່ະ ບາດນີ້ຊິໃຫ້ທາງອັນນ້ອງເພິ່ນລອງເບິ່ງໝວກ. ເອົາ ລອງເບິ່ງໝວກດູລູກ. ມັກບໍ່ໝວກວັນນີ້ນີ້? ອັນນີ້ເດີ ເອົາລອງໃສ່ເບິ່ງທຸກໆຄັ້ງ. ເອີ ປິດໜ້າບາດນີ້. ເອີ ວ່າຊີ້ແຫຼະເດີ. ແມ່ນບໍ່ເອື້ອຍ? ເອີ ນີ້ ເອີ ນີ້ ນີ້ນ້ອງເອີຍ ກະພໍດີໄດ້ລອງກັນແບບຊີ້ເບິດທຸກຄົນເດີ. ຄັກບໍ່ບາດນີ້? ເວລານະ ເຮົາໃສ່ຜ້າປິດປາກນຳເດີ. ເຂົາວ່າມັນຮ້ອນແຮງໆ ເຮົາຫາຍໃຈບໍ່ອອກກະ ອັນ ໃສ່ແຕ່ໂຕນີ້ເນາະ ເຮົາບໍ່ໃສ່ປິດປາກ. ເອົາ ບໍ່ເຂົ້າເຕົາ. ເອົາ ສອດອອກມາບາດນີ້. ຖ້າມັນຮ້ອນຫຼາຍກະນັ້ນ. ເອີ. ຮ້ອນບໍ່ລະ? ຮະ ເອົາແລ້ວ ຊື້ມາໃຫ້ເດີ ຂອບໃຈເດີ ທາງເຈົ້າຂອງຮ້ານ ຊື້ນ້ຳເປັບຊີມາໃຫ້ອີກ. ເອົາ ຂອບໃຈເດີເພິ່ນ ເພິ່ນກະ ອັນນ່າ ມີນ້ຳໃຈພີ່ນ້ອງ ເພິ່ນມາອຸດໜູນນຳເພິ່ນປະຈຳ ເພິ່ນວ່າ ເພິ່ນກໍເລີຍໃຫ້ຂອງຢູ່ຂອງກິນພີ່ນ້ອງເອີຍ ຄືນ້ຳເຢັນໆ ມື້ນີ້ອາກາດມັນຮ້ອນເນາະ. ເອົາ ບາດນີ້ ມາໄລ່ເບິ່ງດູ ຊິໃຫ້ທາງແມ່ຄ້າໄລ່ເບິ່ງ. ເອີ ຂອງນ້ອງສີພະຈັນເດ້ຊະ. ຕັດຜົມກະດູດີແລ້ວຈະລົງ. ເອີ ເອົາເບິ່ງ ໂອເຄ ເບິ່ງກ່ອນພີ່ນ້ອງເອີຍ ເບິ່ງງົບກ່ອນວ່າມັນຊິເກີນກຳລັງບໍ່ຈັກ ຫຼືແນວໃດເນາະ. ສ່ຳງົບມີເນາະ ມັນຖືກຢູ່ 2 ລ້ານກວ່າ ເພາະວ່າລະຕ້ອງໄປຊື້ອັນນ່າໃຫ້ເພິ່ນນຳແດ່ພີ່ນ້ອງເອີຍ ຂອງຢູ່ຂອງກິນເນາະ ເປັນອັນໝີ່ໄວໆເນາະ ແລະກະອັນໄຂ່ພີ່ນ້ອງເອີຍ ເວລາຊິຊື້ໃຫ້ເພິ່ນເນາະ. ອັນນີ້ກະເປັນຈຸດປະສົງຂອງທາງອັນແມ່ຕູ້ USA ເນາະ. ຖືວ່າລອງກັນເບິດແຫຼະ ຄັກເນາະ ໝວກປິດໜ້າ. ເອີ ນີ້ໆ ໃຫ້ພໍ່ເພິ່ນລອງດູໂຕນີ້ຫາ. ເອີ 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 ໃສ່ຕັດເຮັດເຕົາ. ກະງາມເນາະ. ເອີ ເອີ ໃສ່ແລ້ວຊັກໄວ້ເດີບາດນີ້. ເອີ ປິດປາກປິດຕາ. ອັນລະ 40-50 ພຸ້ນແຫຼະ ແມ່ນຖືກໆເດ້ນະ. ຜ້າປິດປາກໃຫ້ຢ່າລືມ ເອີ ປິດປາກຄູ່ມື້ທີ່ວ່າລະຊື້ໃຫ້ ຖ້າບໍ່ພໍກໍຊິຊື້ເຂົ້າໄປໃຫ້ໃໝ່ອີກ. ນີ້ ໃຫ້ທາງແມ່ຄ້າເພິ່ນໄລ່ເບິ່ງກ່ອນພີ່ນ້ອງເອີຍ. ຍິນຈັກໂຕຍິນ? ເດ້ ສີ່ໂຕທາງຕົວນັ້ນແມ່ນບໍ່? ຈະຊິເກີນງົບເນາະ. ເພິ່ນຂຽນບິນລົງໄປພີ່ນ້ອງເອີຍ ໄລ່ເບິ່ງ. ທີ່ເຫຼືອວ່າລະຊິໄປເອົາອັນນ່າ ໝີ່ໃຫ້ເພິ່ນເນາະ ແລ້ວກະໄຂ່ເນາະ. ບາດນີ້ໄດ້ເສື້ອງາມໆແລ້ວບາດນີ້ເນາະ. ໂດຍ. ແຕ່ວ່າຢ່າລືມເດີ ໄດ້ແລ້ວກະຊັກເສື້ອຜ້າເດີ ນຸ່ງແລ້ວກະຊັກເດີ. ໂດຍ. ເອີ ຊັກຄູ່ມື້ເນາະ. ເອີ ຊັກຄູ່ມື້. ໂດຍ. ມື້ນີ້ກະຊິໄດ້ເຈາະນ້ຳບາດານແຫຼະ ມື້ອື່ນກະຊິໄດ້ໃຊ້ແຫຼະນ້ຳບາດານເດີ. ໂດຍ. ແຕ່ວ່າບໍ່ທີ່ວ່າຂຸດນ້ຳສ້າງຫາຖົມເລີຍເດີ. ໂດຍ ລາວຊິຖົມແຫຼະ. ເອີ ພາກັນຖົມແລ້ວກະ ວັນນີ້ກະນີ້ແຫຼະພີ່ນ້ອງເອີຍ ທັງໝວກທັງຫຍັງເຮົາກະຈັດໃຫ້ລຽບຮ້ອຍເລີຍ. ແຕ່ວ່າຢ່າລືມເດີ ໃສ່ໄປອັນນ່າ ເອົາຟືນເຂົ້າຕອກເຂົ້າເຕົາເດີ ໝວກຫາ. ໂດຍ. ປິດ ຜ້າປິດປາກ ປິດທຸກຄັ້ງເນາະ. ໂດຍ. ເພາະວ່າມັນຊິ ເວົ້າງ່າຍໆຄືມັນຊິເປັນໂລກພູມແພ້ຕໍ່ໄປໃນອະນາຄົດໄດ໋ພຸ້ນ. ຄືວ່າຫຼານນີ້ເປັນພູມແພ້ເລີຍ. ໂດຍ. ຄືອ້າຍນີ້ເນາະ. ໂດຍ. ວາລະກໍໄປເຮັດວຽກຢູ່ໄທເນາະ ໄປກວດຝຸ່ນຫຍັງແລ້ວ ປັດຈຸບັນນີ້ກາຍເປັນພູມແພ້ ນ້ຳມູກໄຫຼເລີຍ. ໂດຍ. ນັ້ນແຫຼະ ຍ້ອນຝຸ່ນນີ້ແຫຼະ ຝຸ່ນມັນໄປເຮັດອັນນ່າ ຢູ່ໃນປອດເຮົາ ໂພງຈະມູກເຮົາຫັ້ນນະ ເຮັດເປັນອັກເສບ ແລ້ວກາຍເປັນນ້ຳມູກໄຫຼໄປເລີຍ. ໂດຍ. ຊຸມເຈົ້າຄືກັນ ຖ້າບໍ່ປິດປາກລະ ຂີ້ຝຸ່ນເຂົ້າຄູ່ມື້ຄູ່ມື້. ໂດຍ. ເປັນໂລກປອດແຫ້ງອີ່ຫຍັງສາລະພັດແຫຼະເນາະ. ໂດຍ. ມັນດຳແຫຼະມັນ ລະມັດລະວັງ. ນີ້ແຫຼະຈັ່ງວ່າໃຫ້ປິດປາກ ແລ້ວກໍໃສ່ໝວກຄຸມຫົວ ທາງແມ່ຕູ້ເພິ່ນເປັນຫ່ວງເດີ. ໂດຍ. ພີ່ນ້ອງເອີຍ ນີ້ໄລ່ອອກມາໄດ້ປານໃດ? 2,040,000. 2,040,000. ໂອເຄ 2,040,000 ເນາະ. ເບິ່ງວາລະຊິໄລ່ເບິ່ງເງິນກ່ອນເນາະ ເພາະວ່າມື້ໜ້າກໍເອົາໄປຈ້າງອັນນັ້ນນຳແດ່ພີ່ນ້ອງເອີຍ ຈ້າງດຸດດິນນຳແດ່ເນາະ. ແຕ່ວ່າອັນນີ້ກໍວາລະກໍເພີ່ມໃສ່ນຳອັນນີ້ຮະ ເພາະວ່າທາງແມ່ຕູ້ເພິ່ນບອກໃຫ້ເພີ່ມໃສ່ນຳແດ່ເພິ່ນວ່າ. ເອົາ ນີ້ແຫຼະພີ່ນ້ອງເອີຍ ນີ້ ດຽວວາລະຊິນັບເບິ່ງກ່ອນເນາະ. ບາດນີ້ພີ່ນ້ອງເອີຍ ວາລະກໍຊິຈ່າຍໃຫ້ທາງອັນ ຄ່າສົ່ງເສື້ອ ແລ້ວກໍຄ່າໝວກອັນນັ້ນເພິ່ນກ່ອນເນາະ 2,040,000. ນີ້ແຫຼະພີ່ນ້ອງເອີຍ ແລ້ວກໍຊິໄດ້ໄປຊື້ອາຫານອີກບາດໃຫ້ເພິ່ນເນາະ. ເງິນໃນສ່ວນທີ່ເຫຼືອ ຮະ ເກົ້ານະ. ເອົາແສນນັ້ນ ເອົາ ຂອບໃຈເດີ. ເອົາ ວາລະກໍຊິໄດ້ ອັນນ່າ ໃຫ້ຊຸມເພິ່ນໄປຊື້ເອົາອັນມາມ່າປາກະປ໋ອງເພີ່ມເຕີມອີກບາດນີ້ເນາະ. ໄປ ບາດນີ້ ໄປຊື້ເຂົ້າຂອງຕໍ່. ພີ່ນ້ອງເອີຍ ວາລະກໍຕັດພາບມາຢູ່ທາງອັນຮ້ານຫວຽດເນາະ. ເອົານັ້ນແຫຼະ ສາມແກັດ. ເອົາຕົວນັ້ນແຫຼະ. ໄວໆ ມີບໍ່ສະ? ເອົາໄວໆ ຄູ່ນຳແກັດໜຶ່ງ. ເອົາປະສົມກັນນີ້ນະ ປະສົມກັນນີ້. ໄວໆ ອັນນີ້ ຮະ ອັນນີ້ເອົາສອງແກັດ. ແກັດເທົ່າໃດນະ? 150,000. ອັນນີ້ສາມ ພີ່ນ້ອງເອີຍ. ດຽວໄລ່ເບິ່ງເງິນກ່ອນ ພີ່ນ້ອງເອີຍ. ໃຫ້ເພິ່ນໄລ່ເບິ່ງເງິນກ່ອນ ແລ້ວກໍເອົາໄຂ່ນຳເດີ ສາມແຕະເດີ. ພີ່ນ້ອງເອີຍ ໄຂ່ ມາແຍກກັນດູ ໃຫ້ເພິ່ນເອົາໃຫ້ ພໍບໍ່ແຫຼະ? ໄຂ່ກໍເບິດແລ້ວເນາະ ຮ້ານນີ້ ຮ້ານນະເພິ່ນກໍປິດ ພີ່ນ້ອງເອີຍ. ມາມ່າສາມ ບໍ່ມີແລ້ວ ເອົາແຕ່ອັນນີ້ກໍໄດ້ບໍ່? ຮະ? ອາດຈະແຕະ ອ່ະ ສອງ ມັນບໍ່ມີເນາະ ຮ້ານໃດແດ່ເນາະມີ? ຮ້ານໃດກໍໄດ້ ໝົດແຫຼະ. ເອົາສາມແຕະ ຊິໄດ້ບໍ່ສາມແຕະ? ບໍ່ໄດ້ ໝົດເລີຍ. ຢາກໄດ້ແຕ່ແຕະໜຶ່ງ ສອງແຕະນີ້ແຫຼະ. ເອົາສອງແຕະຫະ ເກັບມາໃສ່ຫະ. ລົດໄດ້ບໍ່? ມັນບໍ່ຢາກງາມປານໃດນີ້. ເອົາແຕະລະ 60. ຕະກີ້ເທົ່າໃດ? ປົກກະຕິມັນກໍ 60 ແມ່ນບໍ່? 65. ແຕ່ 65 ພຸ້ນ. ເອົາ 60 ກໍໄດ້ ໃສ່ເຊົ້າ. ມັນແຕກ ຮອດເຮືອນເຂົາກໍແຕກໝົດເລີຍ. ຂຶ້ນມື້ວານນີ້ມັນລົງ ມັນຄືມັນທັບລົງ. ປົກກະຕິແຕະ 60 ແມ່ນບໍ່? 65. ແຕ່ວ່າເຈົ້າເອົາກໍເລືອກກິນໂຕນີ້ກ່ອນເດີ. ໂດຍ. ໂຕໃດທີ່ມັນລ້າວນີ້ເດີ. ເອົາໄປເລືອກກິນກ່ອນ. ເອົາໃສ່ຕິ ເບິດກ່ອນເນາະ ໄຂ່ກໍໄດ້ ວ່າຊິໄດ້ສາມແຕະບໍ່ໄດ້ເນາະ. ນົມບໍ່ຊອງມີບໍ່? ມັນຕາເຢັນບໍ່? ບໍ່ ບໍ່ຊອງ ນົມກ່ອງ. ນົມກ່ອງ ມັນຕາເຢັນນະບໍ່? ມີຢູ່ ບໍ່ຊອງ. ເອົາມາລະ 120,000. ດຽວໄປໄວ້ລູກ. ໃສ່ຖົງນຳນະ. 465,000 400,000 65 465,000 ພີ່ນ້ອງເອີຍ. ເອົາ ລາວຊິເບິ່ງເງິນກ່ອນ ຖ້າບໍ່ພໍເຂົາຈະເສຍຕື່ມໃຫ້ເພິ່ນກ່ອນ. ໜຶ່ງ ສອງ ສາມ ຍັງ 65 ຍັງ 65 ຍັງ 65 ເນາະ. ຍັງ 5,000 ບໍ່ຫຼຸດບໍ່ 5,000 ກໍໄດ້. ເອົາ ໂອເຄ ບາດນີ້ພີ່ນ້ອງເອີຍ ບໍ່ລະກະຊິໄປສົ່ງສູ່ເພິ່ນກ່ອນເນາະ ແລ້ວກະຊິໃຫ້ສູ່ເພິ່ນຂອບບຸນຂອບຄຸນທາງອັນແມ່ຕູ້ເນາະ. ບາດນີ້ຊິໃຫ້ທາງພໍ່ນ້ອງສີພະຈັນມາຮັບເອົາມາມ່ານີ້ ແລ້ວກະໄຂ່ເນາະ ທີ່ວ່າລາວຊື້ໄວ້ເນາະ. ເອົາຂຶ້ນລົດເລີຍບາດນີ້ເດີ. ໂອເຄ ບາດນີ້ເນາະ ໄປແວະອັນນັ້ນກະຕ໊ອບບໍ່ລະ ແປັບໜຶ່ງເນາະ. ເອົາ ບາດນີ້ປະຫຼາດຊິໄດ້ໃຫ້ສູ່ເພິ່ນອັນນ່າ ໄປແວະຢູ່ກະຕ໊ອບ ໄປເບິ່ງລົດນ້ຳບາດານ ໄປພ້ອມດຽວກັນເລີຍເນາະ ພີ່ນ້ອງເນາະ. ເນາະ ໂດຍ ເພາະວ່າໃຫ້ລົດນ້ຳບາດານໄປພ້ອມດຽວກັບເຈົ້າເນາະ. ໂດຍ ໂອເຄ ພີ່ນ້ອງເອີຍ ໄປພົບພໍ້ຢູ່ກະຕ໊ອບບໍ່ລະເນາະ. ພໍ້ກັນຢູ່ພຸ້ນລະ. ບາດນີ້ພີ່ນ້ອງເອີຍ ທາງວາລະກໍໄດ້ນັດສູ່ເພິ່ນມາສູ່ເອົາທາງອັນສ້າງນ້ຳເນາະ ຫຼືວ່າສ້າງເຈາະບາດານເດີ. ເອົາ ກໍມີແຕ່ວ່າອັນໃຫ້ຊຸມເຈົ້າພາເຂົ້າໄປເດີ. ແລ້ວກໍມາພີ້ ມາຢືນຢູ່ຮົ່ມພີ້ ມັນແດດ ພາເຂົ້າມາພີ້. ຮ້ອງກັນມາ ວາລະກໍເສັດແລ້ວລະພີ່ນ້ອງເອີຍເນາະ. ກໍຄ້າງເພິ່ນໄວ້ຢູ່ປະມານ 2 ລ້ານ 5 ພີ່ນ້ອງເອີຍ ເພາະວ່າຈ່າຍເພິ່ນໄປ 3 ລ້ານ. ຂອບໃຈເດີຊ່າງເດີເນາະ ຖືວ່າໂອເຄຢູ່ແຮງເນາະນ້ຳ. ແລ້ວບາດນີ້ຕໍ່ຊຸມເຈົ້າຕໍ່ເດີ. ກໍມີແຕ່ວ່າໃຫ້ຊຸມເຈົ້າພາເຂົ້າໄປເດີ ດຽວເຂົາຊິໄປເອົານັ້ນ ແລ້ວກໍນຳໜ້າໄປເນາະ. ບາດນີ້ວາລະຊິໃຫ້ຊຸມເຈົ້າຂອບບຸນຂອບຄຸນແມ່ຕູ້ USA ເດີ ຜູ້ທີ່ຊ່ວຍເຫຼືອຊຸມເຈົ້າເດີ. ໂອເຄ ບາດນີ້ພີ່ນ້ອງເອີຍ ກ່ອນທີ່ໄດ້ອັນນ່າກັບບ້ານ ແລ້ວກໍພາເຂົ້າໄປເດີ. ວາລະກໍຊິໃຫ້ຊຸມເຈົ້າຂອບບຸນຂອບຄຸນເພິ່ນເດີ ຜູ້ທີ່ຊື້ເຂົ້າຂອງໃຫ້ໃນມື້ນີ້ເດີ. ເອົາ ຂອບບຸນຂອບຄຸນເພິ່ນ. ຂອບຄຸນຫຼາຍໆເດີແມ່ຕູ້ USA ເນາະ. ເຈັບບໍ່ໃຫ້ໄດ້ ໄຂ້ຢ່າໃຫ້ມີ ຂໍໃຫ້ອາຍຸໝັ້ນຂວັນຍືນ ໃຫ້ຫາຍໄວໆເດີ ປ່ວຍເດີ ສາທຸ. ເອົາ ໂອເຄ ຂອບບຸນຂອບຄຸນເນາະ ທາງແມ່ຕູ້ເຊັ່ນກັນເນາະ ພີ່ນ້ອງເນາະ. ກໍຂໍໃຫ້ທາງແມ່ຕູ້ເພິ່ນເນາະ ຢູ່ດີມີແຮງເນາະ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາທີ່ເປັນຢູ່ເນາະ. ຂໍໃຫ້ຫາຍວັນຫາຍຄືນເນາະ ໃຫ້ກັບມາເປັນຄົນປົກກະຕິເນາະ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕໍ່ໄປເນາະ. ດີໃຈຢູ່ບໍ່ລະຊຸມເຈົ້ານະ? ດີໃຈເນາະ. ເອົາ ບາດນີ້ກໍຊິໄດ້ນ້ຳບາດານແລ້ວ ບາດນີ້ແຮງຊິດີໃຈໃຫຍ່ລະບາດນີ້. ສູ້ໆຕໍ່ໄປເດີ. ນີ້ແຫຼະພີ່ນ້ອງເອີຍ ນ້ຳບາດານ ກະຕ້ອງຂອບບຸນຂອບຄຸນອັນຜູ້ທີ່ໃຫ້ຄ່ານ້ຳມູກນ້ຳມັນເນາະ ມາເນາະ ຄືທັງພໍ່ໆແມ່ໆທັງຫຼາຍເນາະ ພີ່ນ້ອງເນາະ. ແລ້ວກະວາລະກໍໄດ້ເກັບໄວ້ສ່ວນໜຶ່ງ ກໍໄດ້ເອົາມາໃຊ້ຈ່າຍເນາະ ພໍໄດ້ນີ້ແຫຼະ ຄ່ານ້ຳມູກນ້ຳມັນຊ່ວຍເຫຼືອຊຸມເຈົ້າເນາະ. ອັນນີ້ກະນ້ຳບາດານກະ ເຮົາມາເຮົາກະເກງໃຈພີ່ນ້ອງເພິ່ນເນາະ ມາຢູ່ເນາະ ພີ່ນ້ອງເພິ່ນ ເຮົາກະໃຊ້ນ້ຳເພິ່ນມາດົນແລ້ວນະ ໂດຍ ຊິເຂົ້າປີແລ້ວ. ກໍເລີຍວ່າມີເງິນມີຄຳແດ່ ກໍເລີຍວ່າເຈາະເປັນຂອງຕົວເອງແດ່ບາດນີ້ເນາະ. ເພາະວ່າເຮົາໄປໃຊ້ຫ້ອງນ້ຳເພິ່ນ ແລ້ວໃຊ້ນ້ຳເພິ່ນກໍຫຼາຍພ້າຫຼາຍປີໄປ ກໍເກງໃຈເພິ່ນເນາະ. ໂດຍ ເພາະວ່າພີ່ນ້ອງກັນແທ້ໆນີ້ແຫຼະ ແຕ່ເຮົາກະຈັກຊິວ່າຈັ່ງໃດເນາະ ວ່າໃຊ້ຄູ່ມື້ຄູ່ເວັນຫຼາຍ ມັນກະບໍ່ສະດວກສະບາຍ ມັນບໍ່ຄືຂອງຕົວເອງເນາະ. ໂດຍ ກໍເລີຍວ່າ ເອົ້າ ຕັດສິນໃຈອັນນ່າ ເຈາະນ້ຳເອງ ກໍໂອເຄ. ບາງເທື່ອເຮົາອາດຊິໄດ້ຢາກຫົດສວນຫົດຫຍັງ ເຮົາໃຊ້ນ້ຳຫຼາຍ ບາງເທື່ອເຮົາຊັກຜົງຊັກຜ້າເນາະ ໂດຍ ເຮົາເກງໃຈເພິ່ນແມ່ນບໍ່ແຫຼະ? ໂດຍ ທາງວາລະກໍໄດ້ເນາະ ກໍເລີຍວ່າເນາະ ອັນນີ້ກໍ ອັນນ່າ ກໍໄດ້ອອກກັນກັບບ່າວພອນນີ້ແຫຼະເນາະ ເພາະວ່າເພິ່ນກໍມາຢູ່ນຳວາລະເນາະ ອັນນີ້ກໍດິນວາລະ ກໍເລີຍໃຫ້ມາຢູ່ນຳກັນເລີຍ ໂດຍ ເນາະ. ກໍເພາະວ່າການທີ່ເຮົາມາຢູ່ເນາະ ກໍຄືເປັນດິນເຈົ້າຂອງເອງ ໂດຍ ແຕ່ວ່າດິນຄົນອື່ນເຮົາກໍບໍ່ກ້າມາຢູ່ດອກ ແມ່ນບໍ່ແຫຼະ? ໂດຍ ແລ້ວກໍມາອາໄສຢູ່ນຳພີ່ນຳນ້ອງ ກໍຄືວ່າລາວເວົ້າແຕ່ເບື້ອງຕົ້ນຫັ້ນແຫຼະ ພີ່ນ້ອງເອີຍ. ດິນຕອນນີ້ກໍເປັນມູນຂອງພໍ່ ໂດຍ ທີ່ເພິ່ນໃຫ້ມານະ ເພິ່ນປັນກັນແຕ່ພີ່ແຕ່ນ້ອງເພິ່ນເນາະ. ຖ້າເກີດວ່າເຮົາບໍ່ຢູ່ ເຮົາບໍ່ມາອັນນັ້ນ ຊັບຊາວດິນເຈົ້າຂອງ ກະພີ່ນ້ອງເພິ່ນກະຊິຍຶດເອົາເນາະ. ໂດຍ ເຮົາກະຈຳເປັນຕ້ອງມາຢູ່ ໂດຍ ມາຊັບມາຊາວ ແລ້ວກະມາຢູ່ ມາພັດທະນາທີ່ດິນເຈົ້າຂອງໃຫ້ມັນເກີດປະໂຫຍດເນາະ. ໂດຍ ເອົ້າ ອັນນີ້ກະຢາກໃຫ້ຊຸມເຈົ້ານຳພາຊຸມເພິ່ນໄປເດີ ຈັກໜ່ອຍເດີ. ໂດຍ ຄັນມັນຮ້ອນມັນແດດກະພັກຜ່ອນກ່ອນ ຕອນນີ້ແດດປ່ຽງໆເນາະ ມັນທ່ຽງເນາະ. ເພື່ອນ້ຳຫາຕັກໄວ້ ຫາກໍໄດ້ສີ່ຜຸຍ ຫາຢືມຜຸຍ ຫາຜຸຍຢືມເຂົາອີກ. ໂດຍ ໂດຍ ເອົາ ສູ້ໄປເດີ. ໂດຍ ອັນນີ້ເຮົາກໍໄດ້ນ້ຳໄວ້ໃຫ້ຈົນນ້ຳໃສພຸ້ນແຫຼະ. ໂດຍ ຈັ່ງຊິໄດ້ປິດເນາະ. ອັນນີ້ກໍເຮົາກໍອາໄສໄພເພິ່ງພີ່ນ້ອງເພິ່ນມາດົນເຕີບແລ້ວ ຄືເຮົາເວົ້າຫັ້ນແຫຼະເນາະ. ໂດຍ ບັດນີ້ເລື່ອງຄ່ານ້ຳຄ່າໄຟ ທີ່ຈິງກໍບໍ່ຫຼ້າບໍ່ໄດ້ໃຫ້ເພິ່ນເສຍດອກ ເຮົາຕໍ່ໄຟມານຳເພິ່ນເນາະ. ໂດຍ ບໍ່ຫຼ້າກໍເປັນຄົນເສຍຄ່າໄຟໃຫ້ເພິ່ນເອງ ຄ່ານ້ຳ ໂດຍ ໃຫ້ເພິ່ນເອງຫັ້ນນະເນາະ. ແຕ່ວ່າເຮົາກໍເກງໃຈພີ່ໃຈນ້ອງເນາະ ເຮົາມາຢູ່ດົນແລ້ວເນາະ. ໂດຍ ປີປາຍຈະເຂົ້າ 2 ປີແລ້ວມາຢູ່ນຳເພິ່ນ. ໂດຍ ເນາະ ເຮົາກໍເລີຍຈະເຈາະເປັນບໍ່ເອງຄືເວົ້ານີ້ແຫຼະເນາະ. ໂດຍ ຊຸມເຈົ້າກໍມື້ອື່ນກໍໄດ້ໃຊ້ແຫຼະເນາະ ມື້ນີ້ເພິ່ນກໍຊິເລີ່ມເຈາະແຫຼະເນາະ. ໂດຍ ເອົາ ໂອເຄ ບໍ່ຫຼ້າກໍຊິໄດ້ຂໍຕົວລ່ຳລາກ່ອນເນາະ. ໂດຍ ແລ້ວຊິໄດ້ເຂົ້າໄປຕິດຕາມເບິ່ງທາງນ້ຳບາດານຊຸມເຈົ້າຕໍ່ໄປເດີ. ໂດຍ ໄປພົບພໍ້ກັນຢູ່ບ້ານຊຸມເຈົ້າພຸ້ນແຫຼະບາດນີ້ຕໍ່ໄປ. ເອົາ ຄລິບນີ້ກໍລາຊິໄດ້ຂໍຕົວລ່ຳລາໄປກ່ອນເດີ. ໂດຍ ຝາກໄປຕິດຕາມຄລິບຕອນຕໍ່ໄປພີ່ນ້ອງເອີຍເນາະ. ໂອເຄ ພົບພໍ້ກັນໃໝ່ຄລິບໜ້າ. ຄລິບນີ້ຂໍກ່າວຄຳວ່າສະບາຍດີເນາະ ແລະ ສະຫວັດດີພີ່ນ້ອງເອີຍ. ບາຍບາຍ.